ແຮງງານກຳປູເຈຍແຫ່ກັນກັບບ້ານໝົດ ເພື່ອໄປປະທ້ວງຊ່ວຍວຸ້ນເສັ້ນນະຄະ ພີ່ນ້ອງຄະ. ລ່າສຸດເນາະ ມື້ເຊົ້ານີ້ນະຄະ ນ້ອງແພວາເຂົ້າໄປໃນຕົວເມືອງແລ້ວກັບໄປເຈີວ່າເປັນຮ້ານຄ້າຮ້ານຂາຍ ທຸກຄົນຄະ ຕ່າງກໍຖາມວ່າບໍ່ມີໃຜຢາກໄປທຳງານຢູ່ເມືອງໄທບໍ່? ຊຶ່ງຫຼາຍໆຄົນວ່າເພິ່ນມີຍາດຕິພີ່ນ້ອງເນາະ ຢູ່ທາງເມືອງໄທນະທຸກຄົນ ແລະ ເຈົ້ານາຍເພິ່ນຝາກມາຖາມວ່າ ຢາກຈະໄດ້ຄົນງານເນາະ ແຮງງານລາວໄປທຳງານຢູ່ເມືອງໄທ ຊຶ່ງເພາະວ່າຄົນໄທບໍ່ຕ້ອງການແຮງງານຊາວກຳປູເຈຍ ຫຼືວ່າຂະເໝນນັ້ນເອງນະທຸກຄົນຄະ. ເພາະວ່າຢ່າງທີ່ຫຼາຍໆຄົນຮູ້ຕອນນີ້ເນາະຄະ ວ່າເພິ່ນມີບັນຫາກັນເນາະ ຊຶ່ງກໍຮູ້ຢູ່ວ່າຜູ້ໃດສົມຄວນບໍ່ສົມຄວນນະຈ໊ະທຸກຄົນເນາະ. FC ທາງຂອງນ້ອງແພວາກໍໜ້າຈະຮູ້ດີຢູ່ແລ້ວ ແຕ່ມື້ນີ້ນະທຸກຄົນຄະ ງານນີ້ບອກເລີຍວ່າຄົນລາວມີເຮແນ່ນອນຈ້າ. ກ່ອນທີ່ຈະໄປເວົ້າເຖິງຄລິບນີ້ເນາະ ເຊັ່ນເກົ່າເຊັ່ນເຄີຍຈ້າ ນ້ອງແພວາກໍຕ້ອງຂໍກ່າວຄຳວ່າ ສະຫວັດດີຄ່ະ ສະຫວັດດີນະຄະ ພີ່ໆ FC ທຸກຄົນທຸກທ່ານຈ້າ ບໍ່ວ່າຈະເປັນທາງຝັ່ງໄທ ຝັ່ງລາວ ຫຼືວ່າທາງຕ່າງປະເທດຈ້າ. ສະບາຍດີນຳເດີ ພີ່ໆ FC ທາງຝັ່ງລາວ ແລະກະທາງຕ່າງປະເທດນຳເນາະຈ້າ. ທຸກທ່ານຄະ ມື້ນີ້ເນາະ ນ້ອງແພວາກໍຈະມາເວົ້າເຖິງ ຊຶ່ງກໍຖືວ່າເປັນເລື່ອງລາວຂ່າວດີເນາະ ເປັນຂ່າວດີສຳລັບຄົນລາວເນາະທຸກຄົນຈ້າ ທີ່ເພິ່ນຕ້ອງການໄປທຳງານຢູ່ທາງຝັ່ງໄທ ເພາະວ່າປັດຈຸບັນນີ້ນະທຸກຄົນ ເງິນກີບກະພຸ່ງສູງຂຶ້ນຢ່າງຕໍ່ເນື່ອງເລີຍເນາະ. ກະແພວາເອງກໍໄດ້ເຄີຍເວົ້າໄປເນາະວ່າ ແຕ່ກ່ອນນະ ຄືບາງຮ້ານຄ້າຮ້ານຂາຍ ເພິ່ນກໍຈະແລກຢູ່ໃນອັດຕາທີ່ 600,000 ນະຄະ ປະມານ 40,000 ກີບເນາະ. ປັດຈຸບັນກະພຸ່ງຂຶ້ນສູງແຮງ ກໍຄື 675,000 ກີບ. ໂອ້ໂຫ ກະສູງຢູ່ຢ່າງຕໍ່ເນື່ອງ ແລະກະຊ່ວງນີ້ເນາະ ຫຼາຍໆພື້ນທີ່ເນາະ ຂອງທາງຝັ່ງລາວກະໄດ້ຮັບຜົນກະທົບຈາກເຫດການນ້ຳຖ້ວມນະທຸກຄົນຈ້າ. ເຖິງມັນກະເປັນໄພທຳມະຊາດເນາະ ແລະ ລະດູນີ້ກະເປັນລະດູທີ່ທຳໄຮ່ທຳນານະທຸກຄົນ. ກະເຊື່ອເລີຍວ່າພໍ່ແມ່ທີ່ເຮັດໄຮ່ໃສ່ນາເນາະ ເພິ່ນກະຕ້ອງການເງິນເພື່ອທີ່ຈະມາຊື້ປຸ໋ຍ ມາໃສ່ເຂົ້າໃສ່ນາ ແລະກະເຮົາກະແນມເຫັນເຂົ້າໃນນາເນາະ ກະຫຼາຍໆພື້ນທີ່ກະໄດ້ຮັບຜົນກະທົບນ້ຳຖ້ວມເນາະທຸກຄົນ. ຊຶ່ງນ້ຳມັນກະມາໄວພໍສົມຄວນເນາະ ຝົນຕົກແຄ່ມື້ສອງມື້ແລ້ວນ້ຳມັນກະມາເນາະ ກະເຮັດໃຫ້ຫຼາຍຄົນນີ້ກະໜັກໜ່ວງ. ແລະ ທີ່ນີ້ທຸກຄົນເຊື່ອເລີຍວ່າຄົນລາວເນີ້ຍຕ້ອງການທີ່ຈະໄປເຮັດວຽກ ຫຼືວ່າໄປທຳງານຢູ່ທາງຝັ່ງໄທນີ້ກະຫຼາຍພໍສົມຄວນ ແລະ ນ້ອງແພວາກະໄດ້ໄປພໍ້ເພິ່ນທີ່ ພໍດີວ່າໄປແວະຮ້ານຂາຍຢາທຸກຄົນຈ້າ. ຄືວ່າແມ່ຂອງນ້ອງແພວາເພິ່ນບໍ່ຄ່ອຍສະບາຍເນາະ ເພິ່ນປວດຂາ ແລ້ວກໍເລີຍໄປຊື້ຢາໃຫ້ເພິ່ນ. ແລ້ວກະພໍດີມີຄຸນລຸງຄົນໜຶ່ງ ເພິ່ນກໍເລີຍຖາມວ່າ ເນື່ອງຈາກວ່າເຫັນເຮົານີ້ເປັນໄວລຸ້ນແດ່ຈັກໜ່ອຍເນາະ ເຫັນນ້ອງແພວາເປັນໄວລຸ້ນແດ່ຈັກໜ່ອຍ ເພິ່ນກໍເລີຍຖາມວ່າ ບໍ່ມີຄົນຢາກໄປທຳງານຢູ່ທາງຝັ່ງໄທບໍ່ນາງ ເພິ່ນວ່າເນາະ. ພໍດີວ່າມີຄົນຕ້ອງການແບບວ່າເຮັດງານບ້ານເຮັດງານໂຮງງານນີ້ລະ ເພິ່ນວ່າ. ພໍດີວ່າມີຫຼານສາວ ມີລູກສາວເພິ່ນເນາະ ທີ່ແບບວ່າເຖົ້າແກ່ເຈົ້ານາຍຝາກຖາມມາ ເພິ່ນວ່າເນາະ. ກໍເລີຍແບບວ່າເຮົາກໍຖາມແຫຼະ ແຕ່ວ່າເນາະ ນ້ອງແພວາກໍຢາກຈະເຕືອນຢູ່ໜ້ອຍໜຶ່ງທຸກຄົນຈ້າ. ການທີ່ເຮົາຖາມງານແບບນີ້ນະ ຖ້າວ່າເຮົາບໍ່ຮູ້ຈັກກັນນະ ຄວາມສ່ຽງມັນມີຫຼາຍເນາະ. ກໍຢາກຈະເຕືອນພີ່ໆຄົນລາວເນາະ ບໍ່ວ່າຈະເປັນທາງໃດກໍແລ້ວແຕ່ເນາະ ຖ້າຫາກວ່າເຈີກໍລະນີແບບນີ້ ຄືເຮົາຕ້ອງລະມັດລະວັງໂຕໃຫ້ດີ ເພາະວ່າມີທັງຄົນດີທັງບໍ່ດີທຸກຄົນຄ່ະ. ເຮົາກໍຕ້ອງສ່ຽງເອົາ. ແຕ່ອັນນີ້ກໍຄືເປັນເລື່ອງລາວທີ່ແພວາໄດ້ໄປໄດ້ຍິນມານະທຸກຄົນ ກໍເລີຍເອົາມາເລົ່າສູ່ກັນຟັງເນາະວ່າ ມີຄົນຖາມຢາກໄດ້ຄົນງານໄປທຳງານຢູ່ທາງຝັ່ງໄທ ແຕ່ວ່າເຫດການແບບນີ້ຫັ້ນ ເຮົາກໍຕ້ອງລະມັດລະວັງນຳແດ່ ເພາະວ່າດຽວຈະເປັນການຄ້າມະນຸດ ຄ້າປະເວນີ ອີ່ຫຍັງຫຼາຍໆຢ່າງນະທຸກຄົນ. ຊຶ່ງເຮົາເຫັນກັນຕາມຂ່າວຕາມຄລິບຕ່າງໆເນາະ ກະເອົາມາເລົ່າສູ່ຟັງນະຄະ ກະລະມັດລະວັງນຳເດີເນາະ. ແຕ່ເວົ້າເຖິງວ່າແຮງງານລາວເນີ້ຍ ໄປທຳງານຢູ່ໄທມີຕະຫຼອດບໍ່? ມີທຸກວັນທຸກຄົນຈ້າ ຂຶ້ນໄປທຸກວັນ. ຄືລ່າສຸດກະຫຼານຂອງແພວາເນາະ ເພິ່ນກະໄດ້ຂຶ້ນໄປທຳງານຢູ່ທາງຝັ່ງໄທທຸກຄົນ ຈາກທີ່ເຮັດນາເນາະ ຊ່ອຍພໍ່ຊ່ອຍແມ່ໄຖໄຮ່ໄຖນາຮຽບຮ້ອຍ ກໍຂຶ້ນໄປທຳງານຢູ່ທາງຝັ່ງໄທ ເພາະວ່າກະຄືໄປຫາເງິນທຸກຄົນ. ບາງຄົນກະປະສົບຜົນສຳເລັດແຫຼະ ໄປທາງຝັ່ງໄທກໍໄດ້ ບາງຄົນກະບໍ່ປະສົບຜົນສຳເລັດເນາະ. ມັນແລ້ວແຕ່ວ່າເຮົາຈະຕັ້ງໃຈທຳງານ ແລ້ວກະເກັບເງິນຫຼືບໍ່. ແຕ່ຖ້າຄົນທີ່ເຂົາຕັ້ງໃຈທຳງານ ແລ້ວກະເກັບເງິນນະ ແພວາເຊື່ອເລີຍວ່າໄປຢູ່ບ່ອນໃດນະທຸກຄົນ ຂໍແຄ່ເຮົາມີງານເຮັດ ມັນຕ້ອງປະສົບຜົນສຳເລັດແນ່ນອນໃນການທຳງານເນາະ. ຄືຍົກຕົວຢ່າງງ່າຍໆເລີຍທຸກຄົນ ຕົວເອງນີ້ແຫຼະ ບໍ່ໄດ້ເວົ້າໃຫ້ຄົນອື່ນເນາະ. ຄົນທີ່ເຂົາແບບ ລາວຢາກຈະໄປທຳງານຈິງໆ ຢາກຈະໄປຫາເງິນຈິງໆ ຢາກຈະມີຊີວິດການເປັນຢູ່ທີ່ດີຂຶ້ນຈິງໆ ແພວາເຊື່ອເລີຍວ່າ ຖ້າ ໄປທຳງານຢູ່ທາງຝັ່ງໄທເນຍ ສຳເລັດແນ່ນອນນະທຸກຄົນຈາເນາະ. ກະເວົ້າໃນມຸມມອງຄວາມຄິດຂອງແພຣວາເອງເນາະ ກະເລີຍເອົາມາເລົ່າສູ່ພີ່ໆ FC ຟັງນະທຸກຄົນຈາ. ແລະກະພໍດີເພິ່ນກະເລີຍຖາມວ່າ ກະມີຫຼາຍຄົນທີ່ຖາມເນາະ ພໍດີວ່າຕອນທີ່ເຂົາໄປຊື້ຢານະຄະ ແຕ່ວ່າແພຣວາກະບໍ່ກ້າຖ່າຍເນາະ ມັນເປັນສາທາລະນະທຸກຄົນຈາ ກະເກງໃຈເພິ່ນເນາະ. ເພິ່ນກະເລີຍຖາມວ່າ ໂອ້ ຕອນນີ້ເນາະ ກະແມ່ນ ເພາະວ່າແຮງງານຊາວຂະເໝນນະທຸກຄົນ ຊຶ່ງເຂົາກັບບ້ານເພື່ອທີ່ຈະໄປປະທ້ວງວ່າຢາກຈະຮັກສາສິດທິ ແລ້ວກໍດິນແດນຂອງເຂົາເອົາໄວ້ ຊຶ່ງເຮົາກໍບໍ່ຮູ້ວ່າມັນເປັນຈິງຫຼືບໍ່ທຸກຄົນຄະ. ແລະເຈົ້າໜ້າທີ່ທາງຝັ່ງໄທເພິ່ນກໍຢືນຢັດດ້ວຍຕົວເອງວ່າ ໄທບໍ່ຢ້ານອີ່ຫຍັງນະທຸກຄົນ ບໍ່ຢ້ານວ່າທາງກຳປູເຈຍຈະໄປຟ້ອງສານໂລກນະທຸກຄົນ ເພື່ອທີ່ຈະເອົາດິນແດນຂອງເພິ່ນໄປ ເພາະວ່າດິນແດນທີ່ມີບັນຫາຢູ່ຕອນນີ້ນະທຸກຄົນ ມີປະເດັນຢູ່ຕອນນີ້ຄື ຍັງໄງຄົນໄທກໍເຊື່ອໝັ້ນວ່າເປັນຂອງຄົນໄທແນ່ນອນ ເພາະວ່າຜ່ານມາຫຼາຍຍຸກຫຼາຍສະໄໝແລ້ວທຸກຄົນ. ກະແພຣວາກະຂໍເປັນອີກກຳລັງແຮງໃຈເນາະ ໃຫ້ພີ່ໆຊາວໄທນະທຸກຄົນຄະ ເປັນກຳລັງແຮງໃຈໃຫ້ສະເໝີນະຄະ ເພາະວ່າເຮົານະທຸກຄົນມີຄວາມທີ່ວ່າແບບບໍ່ລືມບຸນຄຸນເນາະ ຂອງທາງຝັ່ງໄທນະ ແລະກະເຊື່ອວ່າແຮງງານຊາວຂະເໝນທີ່ໄປທຳງານໃນຝັ່ງໄທ ແລະພໍໄປເຈີເຫດການແບບນີ້ທຸກຄົນຄະ ກະລຳບາກໃຈພໍສົມຄວນ. ແຕ່ຄຸນຢ່າລືມນະວ່າ ຫຼາຍໆຄົນທີ່ມາປະສົບຜົນສຳເລັດເນາະ ຢູ່ທາງຝັ່ງໄທ ມາທຳມາຫາກິນ ມາທຳການຄ້າຂາຍ ຊຶ່ງຕະຫຼາດບາງພື້ນທີ່ເນາະ ໃນປະເທດໄທນະທຸກຄົນຈາ ກະປິດໂຕລົງເນາະ ຫຼາຍທີ່ຫຼາຍແຫ່ງ ຍ້ອນວ່າເພິ່ນມີແຮງງານຊາວຂະເໝນນະທຸກຄົນ ແລ້ວກະພໍເຈີເຫດການແບບນີ້ເນາະ ແລະເຂົາກະບາງຄົນກະລາອອກຈາກງານ ບາງຄົນກະເຈົ້ານາຍບໍ່ເອົາ ເພາະວ່າເນື່ອງຈາກວ່າເຈີແບບວ່າມັນຮັບບໍ່ໄຫວກັບການກະທຳຂອງທາງຝັ່ງຂະເໝນທີ່ກະທຳຕໍ່ຄົນໄທນະທຸກຄົນ. ເພາະວ່າຄົນໄທເພິ່ນກະມີຄວາມເມດຕາຢູ່ກໍຈິງ ແຕ່ວ່າເຮົາກໍບໍ່ສາມາດທີ່ຈະຮັບຜົນກະທົບໄດ້ຊ້ຳໆ ເພາະວ່າຊາວຂະເໝນນະທຸກຄົນຈາ ບາງຄົນນີ້ກໍເຮັດໃຫ້ຄົນໄທນີ້ເຈັບຊ້ຳມາຫຼາຍພໍສົມຄວນເນາະ. ຍົກຕົວຢ່າງຄື ໃນມຸມມອງຂອງແພຣວານະທຸກຄົນ ເຮົາກໍຄິດວ່າທາງຝັ່ງໄທນີ້ເພິ່ນກໍໃຫ້ການຊ່ອຍເຫຼືອປະເທດເພື່ອນບ້ານແທບຈະດ້ວຍດີສະເໝີມານະທຸກຄົນ ແລະກໍແທບຈະທົ່ວທຸກປະເທດເພື່ອນບ້ານທີ່ຢູ່ໃກ້ກັບໄທນັ້ນເອງເນາະ. ອັນນີ້ກໍຄືເອົາມາເລົ່າສູ່ພີ່ໆ FC ທຸກຄົນທຸກທ່ານໄດ້ຮັບຊົມຮັບຟັງເນາະຈາ. ໂອເຄເດີ ຄລິບນີ້ EP ນີ້ນະຄະ ນ້ອງແພຣວາກໍຂໍຈົບແຄ່ພຽງເທົ່ານີ້ເດີ. ຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພນຳເດີ. ຖ້າທ່ານຜູ້ຊົມທ່ານຜູ້ຟັງຮັບຊົມຮັບຟັງຄລິບນີ້ແລ້ວ ມີຄວາມຄິດເຫັນແນວໃດກໍສາມາດຄອມເມັນພູດຄຸຍທັກທາຍກັນໄດ້ເດີຈາ. ຄລິບນີ້ກໍຂໍຈົບແຄ່ພຽງເທົ່ານີ້ຄ່ະ. ສະຫວັດດີ ສະບາຍດີ.